This one, that one. That one. Huh? Many people What? from international, Yeah. from the all That's right. country. If I may suggest, and you suggest the same thing to the others, Laotian, wherever they are, that in Germany, by example, all the Laotian association group themselves together. Yes. The same in Australia, Yes. the same in France, Yes. and they go to that meeting, you see. Yes. Because there are very few Laotian in England, really, apart from that prince that I Kann vielleicht Sie sprechen, dass wir sie miteinander helfen, organisieren. Ich glaube, sie brauchen Unterstützung bei Schreiben oder so Ähnliches. Wenn wir Programm machen in Englisch, wir versuchen, dieses Programm zu helfen. Okay. Wir übersetzen das, ja, mit natürlich ihrer Unterschrift. Sie ist ja ein von der Komitee. Okay. Ja, und das unter ihrem Namen schicken, das wirken sehr stark. Okay, when you make an agenda for the conference, we make a translation into the Lao language, and then we can send it in your name, In my, yeah, yes. to the Lao people. I Okay. think it is a very good support she taught. Yes. Yeah. Yes, sie ist einverstanden. You can tell us. Yes. You see, myself, I've created it myself, you see, and I've selected Yvan as the president because he's Belgian and his son is a senator to get the place, you see. Was sagt sie? Also sie wird als Präsidentin oder besser gesagt zusammen mit diesem Belgier als Vorsitzender dann da fungieren und wird das Ganze moderieren. Yes. You see why, right? Yes. And the main reason is because it's a European government there. You see? Das Hauptproblem werden die europäischen Regierungen sein. Richtig. Deswegen wir möchten, dass sie unterstützt, weil sie wird als unser Sprecher sein. Wenn sie mit den Leuten in Europa sagt, sie hat mehr Gewicht als wir. Darum geht es. Sagt sie Bescheid. Bunton says that your words are very important for the European politicians. Of course. Yeah. You have power. When you That's right. say anything, they will hear. Yeah. Yes. When the Lao people say, they didn't hear. This is, That's right. yeah, this is really, yeah. No, but when the European government realized that all the Laotian worldwide are there, there is a Senate in Belgium, therefore the European government, because most of it is in Luxembourg and Strasbourg, you see. That is important thing. Yes. And then you'll see the difference, so things starting moving. Yes. I give you our address from opposition organization Yes. from USA, Canada, Australian, and Okay, the next many country for you. I think we need translation in the conference in Belgium. Yes. You know, the Lao people, they need from you to hear Yes. what do you think about Laos? It's a beautiful country. What do you feel for Laos? Erklärt sie mal, dass wir bei der Konferenz, dass sie dann zu Wort zu kommen, zu reden. Ja. Wir werden versuchen organisieren, was sie spricht. Vielleicht Okay. Englisch auf Laos oder We wants to try to organize a translator from your words, because the Lao people wants to hear your mind about the Lao politics and the Lao situation. Yeah. Wir müssen organisieren. Okay, we Dr. Sin kann Englisch auf Laotisch. Maybe Dr. Sin, he can do it. Yeah, he had studied here in England. He is the leader of the US ULEC organization. Yeah, living in Arizona, and he's a very good translator, I think. He can do it. Der Herr Somlit Sohn von Französisch. And Mr. Somlit tries to do it into France, from Lao into France. But he doesn't speak English, you see. He only speaks French. Yeah, French and Lao. French, Lao. But that doesn't matter. Yes. The main thing is the main idea which we must keep to. Sie sagt, das macht nichts. Eine Übersetzung in Französisch brauchen wir nicht. Englisch, Laotisch. Italians, some are coming from Italy, some from Spain. That doesn't matter. I think, yes, the only, what we need is translation from Lao into English. Lao into English. Yeah, this is enough. Fragt man der Senat, von welcher Sprache spricht man? Whatever we write in French or English must be translated in Laotian, so that all the Laotian understand. Yeah. You told about the politician from Belgium. The Senat from Belgium. Yes. What language? French. French? French. We have, okay, translation from French for Laos or Laos for French. We have English Lao, Lao English, or French Lao, Lao French for our conference. Is right? Okay. All right. Okay. I think we must, Mr. Somlit, we must support Mr. Somlit for this conference Vorbereitung ນະ. Okay. ແລ້ວເຮົາຈະເຂົ້າຫາຫໍສະພາຢູໂຣບ ໂດຍທີ່ມີ ໜຶ່ງ ເຮົາຢາກໄດ້ການສະໜັບສະໜູນຂອງສະພາປະເທດແບນຊິກ, ສະພາອັງກິດ, ສະພາເຢຍລະມັນ. ຄັນໄດ້ຝຣັ່ງແຮ່ງດີ ສີ່ປະເທດຢູ່ນີ້ຄ້ຳແລ້ວ ເວລາມັນສຽງເຮົາຢູ່ສະຫະປະຊາຊາດຈະແຮງຂຶ້ນ. ຄັນເຮົາບໍ່ເລີ່ມແຕ່ນ້ອຍໆນີ້ຂຶ້ນໄປ ເຮົາບໍ່ໄດ້ໃຫຍ່ຈັກເທື່ອ. ອັນນີ້ແມ່ນຄວາມເຫັນທີ່ຂ້າພະເຈົ້າວາດພາບໄວ້ ມັນຈະໄດ້ໄປລວມນັ້ນ. ອັນຄຳຖາມຂອງທ່ານກໍມາຄາຢູ່ວ່າ ລາວເຮົາຊິເວົ້າກັນໄດ້ບໍ່? ມັນກໍມາຄາ ມາຢູ່ນີ້ແຫຼະ ມື້ນີ້ນີ້ແຫຼະ ເຮົາເວົ້າກັນໄດ້ບໍ່? ເຮົານັ່ງຢູ່ນີ້ ຖ້າເຮົາເວົ້າໄດ້ຢູ່ນີ້ ອອກແຕ່ນ້ອຍນີ້ໄປ ມັນກໍໃຫຍ່ອອກໄປ. ຄັນເຮົາເວົ້າຢູ່ນີ້ບໍ່ໄດ້ ແລ້ວເຮັດໃດເຮົາຊິໄດ້ໃຫຍ່ບາດດຽວ? ເປັນໄປບໍ່ໄດ້. ຜູ້ໃດຊິເຮັດວຽກເທົ່ານັ້ນແຫຼະ ວ່າຊັ້ນ. ໃຫ້ສະເໝີບອກເນາະ. ເຈົ້າ. ໃຫ້ສະເໝີບອກ. ສຳລັບຂ້າພະເຈົ້າເນາະ ເນາະ ແທນທີ່ຊິເປັນແຕ່ອະດີດຂອງເຊນາເຕີ ກັບນາງບຸນທອນບອກ ລາວເປັນມາ 20 ກວ່າປີ ສະໜັບສະໜູນຟັງ ບອກຟັງ. ເຈົ້າ ອັນນັ້ນແມ່ນອັນນັ້ນ ກຳມະການຊື່ ຄັນເຮົາວ່າໂອເຄ ຂ້າພະເຈົ້າສ່ວນຕົວໂອເຄ ຄັນວ່າພວກທ່ານມາຮ່ວມນີ້ວ່າໂອເຄ ກໍໄປໄດ້. ຄັນຍັງມີແນວຂັດຢູ່ນີ້ ເຮົາຕ້ອງໄດ້ມາສຶກສາວ່າມັນຄາຢູ່ໃສ ເພາະວ່າເຮົາຢາກໄດ້ຄວາມເຂົ້າໃຈກັນ. ກຳມະການນີ້ ແລ້ວມີຮອງປະທານຍານາງລຸນພີນ ຂ້າພະເຈົ້າກໍວ່າໂອເຄ ລາວກໍແລ່ນມາຫຼາຍສິບປີແລ້ວ ລາວເປັນຮອງປະທານກໍໂອເຄ. ບັດນີ້ມາຖາມວ່າລາວເຮົາມີໃຜແດ່? ລາວເຮົາທີ່ຕັ້ງຢູ່ແບນຊິກ ຂ້າພະເຈົ້າຖືວ່າອັນນັ້ນຊົ່ວຄາວ ເພາະວ່າບາງທ່ານກໍບໍ່ທັນໄດ້ຂຶ້ນໄປ ແລ້ວເຜີໆວ່າຮອດກອງປະຊຸມຖືກຕັ້ງເມືອເຮືອນ ຄິດແນວໃໝ່ ບໍ່ຢາກເຮັດກໍມີ ບາງທ່ານກໍວ່າຢາກເຮັດກໍມີ. ຂ້າພະເຈົ້ານີ້ແນວຄິດສ່ວນຕົວເດີວ່າ ຜູ້ທີ່ຊິມາເປັນຮອງປະທານນີ້ນະ ປະທານນີ້ແມ່ນສາກົນເນາະ ຮອງປະທານ ຂຽນຊື່ລົງໂລດນະ. ເຈົ້າ. ເອົາໂຕຈິງໂລດ. ເອົາໂຕຕັ້ງກໍໄດ້. ເຈົ້າ. ມັນສົມມຸດຢູ່ບໍ່ແລ້ວເທື່ອ ໄດ້ຝັນຊື່ໆເດ້. ທ່ານເດີວິນເຕີ ຮອງປະທານ ປະທານໃຫ້ສະເໝີ. ເຈົ້າ. ພວກຢູ່ທີ່ທາງຫຼັງ ທາງຫຼັງໝົດທຸກຄົນ ເຮົາມານີ້ບໍ່ ບາງທີເຮົາບໍ່ໄດ້ຖາມ. ໂຣລັນພີນ ບັດນີ້ຮອງປະທານຜູ້ຕໍ່ໄປເນາະ. ຜູ້ຕໍ່ໄປ ໃນຈຳນວນຮອງປະທານນີ້ ຂ້າພະເຈົ້າສະເໜີວ່າ ມີສອງສາຍ ສາຍໜຶ່ງແມ່ນສາກົນ ຖ້າວ່າຍານາງໂຣລັນພີນໄດ້ນັກການເມືອງຜູ້ສຳຄັນຂອງສາກົນເຂົ້າມາ ເອົາມາຢູ່ນີ້ບໍ່ເປັນຫຍັງ ໄດ້ຫຼາຍເທົ່າໃດແຮ່ງດີ. ແລ້ວກໍນຳຫຼັງມາ ອ້າຍຕ້ອງສະເໜີ. ໂອເຄ ນອກຊິສະເໜີແລ້ວ ຖ້າວ່າເວລານັ້ນເຮົາຈຶ່ງມາວິໄຈວ່າ ໂອ້ຍ ບໍ່ໃນອັນນີ້ອ້າຍບໍ່ມັກ ຂໍແກ້ ມີວິທີແນວໃໝ່ດີ ແຮ່ງດີ ຢາກຂໍຄຳເຫັນຂອງທ່ານ. ຮອງປະທານຝ່າຍສາກົນນີ້ ຍານາງໂຣລັນພີນ ຫຼື ທ່ານວິນເຕີ ຊອກໃຜມາ ເອົາມາໃສ່ໂລດ ບໍ່ເປັນອະໄລ ເຫຼືອຫຼາຍເທົ່າໃດກໍບໍ່ເປັນຫຍັງ ເລື່ອງຂອງເຈົ້າ ເພາະວ່າເຂົາເຈົ້າກໍຢາກໃຫ້ບ້ານເຮົາມີພາສາໄທ ເຮົາບໍ່ກຳນົດ ວ່າຊັ້ນໆ. ບັດນີ້ລາວເຮົາ ບັດນີ້ເຮົາຊິເອົາຮອງປະທານ ອັນໂອນກ້ານີ້ແມ່ນໃຜ? ນະ ອັນຄືທ່ານສົມຄິດຂຽນລົງນີ້ກໍ ແປວ່າຢູ່ໃນບິໂຣຂອງຜູ້ແທນຜູ້ໜຶ່ງຢູ່ໃນອັງກິດ. ກະເຮົາເອົາເພິ່ນ ຍັງບໍ່ຮູ້ເທື່ອໃດ ຍັງບໍ່ຮູ້ ບໍ່ ຈັ່ງວ່າ ເພາະວ່າເລຂາເພິ່ນ ເປັນພາຍໃນຂອງມາດາມໂອລັງປີນຊະ. ເຈົ້າ ສຳລັບສາກົນນີ້ເຮົາກໍກຳນົດໃຫ້ເຂົາເຈົ້າຊະ ເຂົາເຈົ້າຊິມາປະກາດຕົວມື້ກອງປະຊຸມວັນທີ 29 ມື້ນັ້ນເປັນມື້ທາງການ ໃຜຊິມາຮັບຫຼືບໍ່ຮັບ ມາສະເໜີຕົວໃຫ້ມະຫາຊົນຮູ້ ຖ້າວ່າບໍ່ມາສະເໜີຕົວ ເຮົາກໍຮັບບໍ່ໄດ້ເດ້ ເຮົາລາວກໍຕັດສິນໄດ້ວ່າ ໂອ້ຍ ຂ້ອຍບໍ່ຮູ້ຈັກລາວເປັນໃຜ ດີບໍ່ດີມາເອົາປະເທດລາວໄປເປັນຫົວມັນຂຶ້ນປະເທດໃດໜຶ່ງ ຂອບໃຈຫຼາຍ ເຮັດນຳບໍ່ໄດ້ ອັນນີ້ເວົ້າແຈ້ງໂລດ ອັນນີ້ກໍຕໍ່ສູ້ເພື່ອຊາດຕົວເອງ ຈັ່ງເວົ້າແຈ້ງວ່ານັ້ນນະ. ບັດນີ້ຮອງປະທານ ຂ້າພະເຈົ້າສະເໜີຈັ່ງຊີ້ ຊິເໝາະສົມຫຼືບໍ່ ຄິດເດີ ຂໍໃຫ້ບຸກຄົນ ຫຼື ການຈັດຕັ້ງຢູ່ແຕ່ລະປະເທດຂອງລາວເຮົານະ ຊິຍ້າຍຢູ່ຝຣັ່ງ ອັງກິດ ຢູ່ປະເທດໃດກໍຕາມ ໃຫ້ລົມກັນມາແຕ່ບ້ານ ຄະນະຂອງຂ້າພະເຈົ້ານີ້ ວ່າສ່ວນຕົວນີ້ເຫັນວ່າທ່ານນີ້ນີ້ເປັນຜູ້ນຳພາໄດ້ ມີທັດສະນະ ອັນນີ້ຂ້າພະເຈົ້າຢາກເວົ້າເດີວ່າແມ່ນມີບຸກຄະລິກຂອງເປັນຜູ້ນຳໄດ້ ເປັນຜູ້ທີ່ມີຟັງເຫດຟັງຜົນ, ບໍ່ແມ່ນຊິໄປແຕ່ຜູ້ໂຕເກັ່ງຜູ້ດຽວ ເອົາແຕ່ອັນນັ້ນກໍບໍ່ໄດ້. ສອງ ຕ້ອງເປັນຜູ້ທີ່ບໍ່ເອົາຫຼັກການຂອງພັກຕົວເອງມາກວມໝູ່, ໝາຍຄວາມວ່າຕ້ອງຢືນຢູ່ໃນຫຼັກການລວມ, ຫຼັກການປະຊາທິປະໄຕ, ຍອມຮັບຮູ້ສຽງສ່ວນຫຼາຍ. ເອົາຄົນພັກທີ່ມີຄວາມຮູ້ແຫຼະມາເຮັດວຽກນຳ. ຄວາມຮູ້ເຮົາບໍ່ເວົ້າ, ບາງຄົນນີ້ເຂົາເຈົ້າມີຄວາມຮູ້ຈົບປະຖົມ ແຕ່ວ່າຄວາມຫົວເລື່ອງການເມືອງເກັ່ງກໍມີ. ອັນນີ້ເຮົາ ເຈົ້າ ມີປັນຍາດີ. ເຮົາມານີ້ຍັງບໍ່ຄົບເດ້ນີ້. ເຈົ້າ ແມ່ນ ອ້າຍເວົ້າຖືກ. ຍ້ອນຊັ້ນລະເຮົາຍັງ ອັນນ່າ ຂໍເວົ້າ ຢູ່ເບື້ອງຫຼັງເພິ່ນ ເພິ່ນຊິເອົາຜູ້ໃດມາເລື່ອງຂອງເພິ່ນ. ເຈົ້າ. ໃຫ້ສະເໜີ ຫຼັງຈາກນັ້ນສະເໜີມາໃຫ້ທ່ານສົມລິດ ເຈົ້າ ວ່າຂ້ອຍຊິເອົາຜູ້ນີ້ເດີ ຄະນະກຳມະການ ຄືທ່ານລົມເພິ່ນວ່າ ໂອ້ ເພິ່ນມາເອງກໍໄດ້ ຫຼືວ່າໃຜມາເອງກໍໄດ້. ເຮົາມານີ້ຍັງບໍ່ຄົບເດີ. ເຈົ້າ. ຜູ້ທີ່ມາໃນນາມທີ່ວ່າມາເຮັດວຽກໃຫ້ເຮົານີ້ບໍ່ມີ. ເຈົ້າ. ເດີ ຮອງປະທານ ຢາກຂໍຂຽນວ່າຫຼັກການຂອງຄົນຊະກ່ອນ. ເຈົ້າ. ວາງຫຼັກການໃສ່ແລ້ວເອົາຜູ້ທີ່ສະໝັກຫັ້ນນະ ມັນຖືກຫຼັກການເຮົາຈຶ່ງຮັບ, ບໍ່ຖືກຫຼັກການຈຳເປັນໄດ້ເອົາອອກແຫຼະ. ອັນນີ້ຂໍໂທດເດີ. ບາງເທື່ອບາງຄົນຢູ່ຜູ້ດຽວປັ້ນຕົວເອງຂຶ້ນມາກໍມີ. ຮະ? ເອົາ ຊິເປັນຫຍັງ? ອ່ານໄດ້ ເພາະວ່າຫຼາຍບໍ່ເຫັນ ຜູ້ນັ່ງຢູ່ນີ້ຊິບໍ່ເຫັນ ຮະ? ດີແລ້ວ. ເອົາຢູ່. ລະ ເພາະວ່າຂ້ອຍນັ່ງກັນບໍ່ໄດ້. ຕັ້ງໄວ້ ຕັ້ງໄວ້ ໄດ້ລະ. ຢູ່ໃນນີ້ມັນຊຸບເປີກວ່າ. ວ່າຈະໄດ້ສົ່ງເມສາຍມາໃຫ້ມື້ອື່ນ ລົດໂອໂຕ້ການັ້ນຊິເອົາມາສົ່ງໃຫ້ ເພິ່ນຊິສົ່ງມາຈັ່ງໃດ ຄົນຜູ້ນັ້ນທຳງານກັບຊາໂກຊີ ແມ່ນບໍ່ ປະທານາທິບໍດີປະເທດຝຣັ່ງເສດ. ບາດນີ້ ໃນລະຫວ່າງເຮັດໜັງສືກະກຽມມາຈັ່ງຊີ້ນັ້ນ ໄດ້ຮັບຄຳຕອບຈາກທ່ານຊາໂກຊີ ຈາກປະທານ ຈາກ secrétaire général du Palais de l'Élysée ຈາກ Jean-Pierre Raffarin ນາຍົກເກົ່າ ແລະກະເຊນາເຕີ ໄດ້ຮັບຈາກ ອັນນ່າ ເດປິເຕຜູ້ແທນ Chantal Brunnen ໄດ້ຮັບຈາກ ອັນນ່າ Michel Barnier ຜູ້ແທນລັດຖະມົນຕີກະສິກຳ ໄດ້ຮັບຈາກ ອັນນ່າ Rama Yade secrétaire d'État aux Affaires étrangères chargé des droits de l'homme ລັດຖະມົນຕີວ່າການຊ່ວຍຕ່າງປະເທດ ວ່າໜ້າທີ່ສິດທິຂອງມະນຸດ ໄດ້ຮັບຈາກ ອັນນ່າ Bertrand Delanoë maire de Paris ໄດ້ຮັບຈາກ ອັນນ່າ Jean-Paul Huchon ໄດ້ຮັບຈາກ ອັນນ່າ ຫຼາຍຄົນອີກຢູ່ໃນນີ້. ຂ້າພະເຈົ້າຂໍຮັກສາເອກະສານຄວາມລັບໄວ້ ແຕ່ເບິ່ງໃຫ້ເບິ່ງໄດ້ ແຕ່ຂໍຮັກສາເອກະສານໄວ້. François Bayrou ກໍໄດ້ Daniel Sarnez ມືສອງຂອງ Bayrou ກໍໄດ້ ແລະກະອື່ນໆອີກ ອົງການຕ່າງໆ ຫຍັງຕ່າງໆ. ອັນນີ້ບໍ່ແມ່ນວ່າຫຍັງ acquis politique ທີ່ໄດ້ມາທາງການເມືອງ ແລະຂຽນມາໃນນາມຄອມມິເຕ ຕອບມາໃນນາມ Comité International pour la Démocratie au Laos. ເມື່ອເວລານັ້ນແລ້ວ ໄດ້ຜົນງານຈັ່ງຊີ້ນະ ຂ້າພະເຈົ້າກໍໄດ້ເຂົ້າໄປປະຊຸມມື້ໜຶ່ງ ຢູ່ໃນ Club Nouveau Siècle Club Le Diagonal. Diagonal ແມ່ນຂອງ Valéry Giscard d'Estaing ຄົນສະໜັບສະໜູນເພິ່ນ. Club Nouveau Siècle ແມ່ນຂອງສະໜັບສະໜູນ UMP. ຢູ່ໃນຫັ້ນເພິ່ນເວົ້າໃນການປະຊຸມ ຫຼັງຈາກຂ້າພະເຈົ້າເຮັດ intervention ແລ້ວວ່າ ມື້ນີ້ເຮົາກອງປະຊຸມເຮົາຄົບຫຼາຍ ສຳລັບ Martha Wah, je vais t'écrire une lettre, je vais t'envoyer un message. ເຫັນບໍ່? ຢູ່ຕໍ່ໜ້າຫັ້ນມີຜູ້ຕາງໜ້າຊາໂກຊີຢູ່ໃນຫັ້ນ ມີມິນິດ ແລະ ນາຍພົນຫຼາຍຄົນ ມີ 56 ຄົນມາປະຊຸມຢູ່ນັ້ນ. ຂ້າພະເຈົ້າໄດ້ກ່າວໃຫ້ໝູ່ຟັງແລ້ວໃນວັນທີ 16 ໃນເຫດຜົນທີ່ຂ້າພະເຈົ້າວິ່ງເຕັ້ນຈັ່ງຊີ້ນັ້ນ ແລ້ວກໍເລີຍໄດ້ປະຊຸມກັນວັນທີ 16 ຫັ້ນ ວັນທີ 16 ເດືອນເມນີ້ແຫຼະ ວ່າເພື່ອຈະເຮັດວຽກອັນນີ້ໃຫ້ມັນເດີນໄປໄດ້ ແຕ່ວ່າເປັນຄວາມຄິດຂອງພວກຝຣັ່ງເດີ ໃນວັນທີ 16 ນັ້ນວ່າ ເຮົາຕ້ອງທຳງານກັບຄົນລາວທຸກຄົນຢູ່ໃນເມືອງຝຣັ່ງນີ້ ເພາະກຸນແຈນັ້ນປະເທດອັງກິດບອກແລ້ວວ່າແມ່ນເມືອງຝຣັ່ງຈະໄຂໃຫ້ ແລ້ວເພື່ອຈະໄຂໃຫ້ໄປໄດ້ນັ້ນ ເຮົາຕ້ອງທຳງານກັບລັດຖະບານຝຣັ່ງ ເພື່ອຈະໃຫ້ກອງປະຊຸມພາຍໃຕ້ການຮັບຜິດຊອບຂອງສະຫະປະຊາຊາດ ຄືກັນກັບເພິ່ນເຮັດຢູ່ໃນປະເທດຂະເໝນຫັ້ນ. ໃນເອກະສານ ແລະ ຫຼັກການດັ່ງກ່າວນີ້ ຂ້າພະເຈົ້າຄິດວ່າມີນ້ຳໜັກພຽງພໍ ເພື່ອຈະໃຫ້ຄົນລາວທຸກປະເທດໃນໂລກນີ້ໄດ້ມາສຶກສາ ແລະ ພ້ອມກັນມາທຳງານໃນຄວາມຄິດ ແລະ ຫຼັກການອັນນີ້ກັບປະເທດຝຣັ່ງ. ແລະ ຮ້ອງຂໍໃຫ້ທີ່ທຸກຄົນຢູ່ທົ່ວໂລກຫັ້ນ ເຫັນບໍ່ ໃຫ້ໄວ້ເນື້ອເຊື່ອໃຈນຳຄົນລາວທຸກຄົນໃນປະເທດຝຣັ່ງ ເພື່ອຈະໄດ້ເຮັດວຽກເລື່ອງນີ້ຕໍ່ໄປ ເພາະວ່າຕາມຄວາມຄິດຂອງຂ້າພະເຈົ້າ ພ້ອມດ້ວຍຄະນະລົງງານ ແມ່ນຈະໄດ້ຈັດປະຊຸມກັນກັບຄົນລາວທຸກຄົນຢູ່ໃນປະເທດຝຣັ່ງອີກ ເພື່ອທຳງານໃນດ້ານນີ້ໄປສູ່ conférence préparatoire pour la démocratisation du Laos sous l'égide de l'ONU. ຂໍໂທດ ຂໍໃຫ້ອະທິບາຍວ່າ ທ່ານມີວິທີການແນວໃດເພື່ອຈະໃຫ້ລາວທົ່ວໂລກນີ້ມາຮ່ວມເຮັດວຽກນຳກຳມະການນີ້? ຂໍໃຫ້ອະທິບາຍໃຫ້ບັນດາທ່ານທີ່ກອງປະຊຸມຊາບ. ເພື່ອເຮັດວຽກນີ້ໄປສູ່ຄວາມສຳເລັດ ເຮົາບໍ່ຢາກໃຫ້ມີຄວາມລົ້ມເຫຼວ ຊຶ່ງໄທລາວເຮົາໄດ້ເຮັດມາຫັ້ນ ຄືວ່າຈັດຕັ້ງແລ້ວ ມື້ນັ້ນຈັດຕັ້ງໄດ້ແລ້ວ ຕື່ນມາຕາຍ ຫຼືວ່າບໍ່ທັນການຈັດຕັ້ງເທື່ອ ຕາຍກ່ອນເກີດ. ອັນນີ້ບົດຮຽນຕົວນັ້ນມາຫັ້ນ ເຈັບແສບທີ່ສຸດສຳລັບເຮົາ. ເຮົາຊິແກ້ໄຂແນວໃດ? ແມ່ນທຸກຄົນຕອບຄືກັນ ຄຳຖາມດັ່ງກ່າວນີ້ ເພື່ອຈະເດີນທາງສຳເລັດ ແລະ ເສັ້ນທາງທີ່ໄດ້ມາຢ່າງບໍ່ເຄີຍໄດ້ມາ ແລະ ເພິ່ນກໍລົ້ມເຮົາ ແລະ ໃຜຊິເຂົ້າໄປລົ້ມເພິ່ນກັບເຮົາໄດ້ຢູ່ໃນນີ້? ຕ້ອງແມ່ນປັນຍາຊົນ ຜູ້ວິຊາສະເພາະ ເຂົາພາສາຝຣັ່ງວ່າ travailleurs toute compétence ນະ on a besoin des travailleurs intelligents de toute compétence ຕ້ອງການຄົນງານປັນຍາຊົນທຸກຄວາມສາມາດວຽກການ ເພື່ອໄປທຳງານດ້ານນີ້ ຈຶ່ງຖືວ່າເປັນ comité international ແປດ ຫຼື ເກົ້າຄົນ ເອົາມາຈາກທົ່ວໂລກກໍໄດ້ ຄືທ່ານ ດຣ. ບຸນສັງນີ້ ກໍມີຊື່ລືຊາວ່າສາມາດອາດຈະແລ່ນໄດ້ນຳໂອນູກັບຄະນະເມືອງຝຣັ່ງ ຜູ້ໃດຜູ້ໜຶ່ງ ເຫັນບໍ່? ຕາມນີ້ມາ ຄືຜູ້ອື່ນ ຂໍໂທດເນາະ ບໍ່ ວ່າດຽວນີ້ ຂໍໂທດ ຂໍໂທດສາກ່ອນ ບໍ່ຕ້ອງໄດ້ຖາມ ເພາະວ່າລາຍງານບໍ່ທັນແລ້ວ ບໍ່ຢາກໃຫ້ມີກຽດສົ່ງເທື່ອ ຄວາມເວົ້າຊື່ໆເນາະ ມັນຕ້ອງຢູ່ ຊິແລ້ວແລ້ວ ອີກ 2 ນາທີ ຫຼື ນາທີໜຶ່ງ ລາຍງານແລ້ວຈັ່ງວ່າກັນ. ບາດນີ້ແລ້ວ ໃນ comité international ບໍ່ຫຼາຍປານໃດເດ້ ຄົນຫັ້ນນະ ຄວາມວ່າ comité ນະ ບໍ່ແມ່ນຫຼາຍເດ້ ບໍ່ແມ່ນອຶກກະທຶກເດ້ ຈະແມ່ນລາວເຮົາຄືກັນ. ຖ້າຫາກວ່າເຮົາຈັດຕັ້ງໃຫຍ່ໂຕຂຶ້ນໄປຫັ້ນນະ ແບບສະພາລາວນອກ ແບບ ຂຕກລ ແບບອື່ນໆຫັ້ນ ຈະເອົາກັນບໍ່ໄດ້ແທ້ ແຕກໂລດ ຕັ້ງມື້ນີ້ກໍແຕກໂລດ ຄັນຈັດຕັ້ງແນວໃດແນວໜຶ່ງຂຶ້ນຫັ້ນນະ. ອັນນີ້ບອກລ່ວງໜ້າກ່ອນໂລດ ຄັນຫາກວ່າຕຽມພ້ອມຈະທຳງານໄປໃນຮູບນັ້ນແລ້ວ ຂ້າພະເຈົ້າກໍຂໍໃຫ້ຄິດ ແຕ່ວ່າຈັກອັນນີ້ນີ້ເດີນໄປແລ້ວ ຄືຈະບໍ່ຢຸດ ແລະກະເຊີນທຸກຄົນມາເຮັດວຽກເພື່ອສຶກສາຫາລືກັນນີ້ ມີປະໂຫຍດຢ່າງມະຫາສານ ແລະກໍຂໍໃຫ້ທຸກທ່ານຊາບ ເວົ້າໄປກໍຍັງບໍ່ຄົບ ແຕ່ວ່າຖາມໄດ້ ແລະຢາກຈະຈັດປະຊຸມວິທີໃດຕໍ່ໄປ ຂໍຖາມ ເພາະວ່າຂ້າພະເຈົ້າຢາກໄດ້ລາຍລະອຽດ ສຳລັບອັນນ່າ ທຸກທ່ານອາດ ວິທີທີ່ຈະໄດ້ບຸກຄົນທີ່ມາເຮັດວຽກຢູ່ comité ນີ້ ຈະຄັດເລືອກດ້ວຍວິທີໃດ? ທ່ານຈະເປັນຜູ້ບົ່ງເອົາບຸກຄົນບໍ່ ຫຼືຈະຕ້ອງການໃຫ້ມີການເລືອກຕັ້ງບໍ່ ຫຼືວ່າປະທານເປັນຜູ້ບົ່ງເອົາ? ອັນນີ້ຢາກຂໍ ບໍ່ ຂໍໂທດ ຂໍຖາມທ່ານສົມລິດໃຫ້ອະທິບາຍກອງປະຊຸມລະອຽດສາກ່ອນວ່າວິທີນີ້ຊິເຮັດແນວໃດ? ອັນນີ້ຂໍປຶກສາຫາລືກັບພີ່ນ້ອງທີ່ມາຈາກທຸກໆຄົນ ຕອບບໍ່ໄດ້ ເພາະວ່າໃຫ້ຄິດວ່າເຮົາລົ້ມບໍ່ໄດ້ ພາດບໍ່ໄດ້ຄັ້ງນີ້ຫັ້ນ ແຕ່ວ່າຈະສຳເລັດຫຼືບໍ່ນັ້ນ ກໍແມ່ນເພື່ອນຮ່ວມງານຜູ້ນີ້ຈະພາໃຫ້ສຳເລັດ ແຕ່ວ່າຂ້າພະເຈົ້າຄິດວ່າພາເຂົ້າໄປໄດ້ ຂ້າພະເຈົ້ານີ້ ຄັນຊິເວົ້າກັບອາເລັກ ຊູເປນີ້ ຕຸ້ຍໆເຢກັນ ເວົ້າຊື່ໆ ກີ້ນີ້ກໍຕຸ້ຍໆເຢກັນ ເທເລໂຟນມາ. ຂໍເຊີນອັນນ່າ ດຣ. ສິນວິໄລ ຈາກອາເມລິກາ ເພິ່ນຈະຖາມ. ນີ້ຂ້າພະເຈົ້າຂໍອະນຸຍາດອັນຍ້ອນຄືນຫຼັງ ອັນຂ້າໄດ້ສະເໜີມີທ່ານສະເໜີຍ້ອນບັນຫາທີ່ເກີດຂຶ້ນຢູ່ນີ້ ເຮົາຕ້ອງວາງລະບຽບໃນຜູ້ໃດຊິເວົ້າສັ້ນເວົ້າຍາວສ່ຳໃດ ເວລາເຮົາຈຳກັດ. ບາດນີ້ຈັ່ງຊີ້ລະ ຄັນຖະແຫຼງແລ້ວ ລາຍງານແລ້ວ ມີຄຳຖາມຄຳຕອບ ອັນນັ້ນຕ່າງຫາກ ອັນນັ້ນແລ້ວແຕ່ປະທານຂອງກອງປະຊຸມ. ບາດນີ້ເຮົາບໍ່ມີປະທານຂອງກອງປະຊຸມ ມັນກໍໂສເລກັນຈັ່ງຊີ້ແຫຼະ. ອັນນີ້ນະ ອັນນັ້ນ ສະນັ້ນ ຄັນວ່າລາຍງານແລ້ວ ມີຄຳຕອບຄຳຖາມ ຄຳຖາມຄຳຕອບ ອັນນັ້ນຈະຄ່ອຍແມ່ນ. ແມ່ນ ກອງປະຊຸມຕ້ອງການປະທານ ຂ້າພະເຈົ້າຍັງ ຢາກເລືອກປະທານກໍເລືອກປະທານ ຖ້າວ່າມີຄຳຖາມເພີ່ມມາຫາຂ້າພະເຈົ້າ ຂ້າພະເຈົ້າກໍຈະຕອບ. ຂໍໃຫ້ກ່ຽວມາທີ່ວ່າໝູ່ຕ້ອງການປະທານປະຊຸມ ກໍເປັນອັນຈົບງາມເໝາະສົມ. ຂໍຂອບໃຈ. ດງຄວາມຂອບໃຈນຳທ່ານ ສົມລິດ ທຳມະບາວົງ ທີ່ໄດ້ລາຍງານຕໍ່ກອງປະຊຸມຕໍ່ສາເຫດທີ່ມີການຕັ້ງກຳມະການສາກົນເພື່ອປະຊາທິປະໄຕ ແລະ ກຳມະການລາວເພື່ອປະຊາທິປະໄຕ. ໝາຍຄວາມວ່າມີສອງຊື່ທີ່ໄດ້ຕັ້ງກັນມື້ນັ້ນ. ແລ້ວມື້ນີ້ ໃນໂອກາດນີ້ພວກເຮົາເຫັນວ່າກອງປະຊຸມມີຄວາມຈຳເປັນທີ່ສຸດ ຈະຕ້ອງມີປະທານຮັບຜິດຊອບກອງປະຊຸມ ແລະ ຂ້າພະເຈົ້າກໍເຫັນວ່າແມ່ນສຽງສ່ວນຫຼາຍທີ່ຕ້ອງການທີ່ແທ້ຈິງ. ກ່ອນອື່ນໝົດ ຂໍຖາມຜູ້ສະໝັກ ຫຼືວ່າການສະເໜີວ່າ ທ່ານຜູ້ໃດຊິສົມຄວນເປັນປະທານກອງປະຊຸມໃນມື້ນີ້ເນາະ. ຂໍຖາມສຽງສະເໜີສາກ່ອນ ຫຼືວ່າຜູ້ສະໝັກ. ກ່ອນອື່ນ ຂ້າພະເຈົ້າຢາກສະເໜີທ່ານ ດຣ. ຄຳໄຫຼເດີ ໃຫ້ເປັນຜູ້ກຳກັບ ຖືວ່າເປັນຜູ້ອາວຸໂສຜູ້ໜຶ່ງຢູ່ໃນຄະນະຈັດຕັ້ງເກົ່າມາ. ຂໍສະເໜີເພິ່ນກ່ອນ. ຂ້າພະເຈົ້າກໍຂອບອົກຂອບໃຈທີ່ວ່າສະເໜີຂ້າພະເຈົ້າ ແລ້ວກໍຂໍຄຳນັບທຸກໆທ່ານທີ່ເປັນເລືອດຮັກຊາດແທ້ ຈຶ່ງເຂົ້າມາຮອດມື້ນີ້ ມາແຕ່ກວ້າງແຕ່ໄກກໍມີຫຼາຍ. ຂ້າພະເຈົ້າກໍບໍ່ທັນບອກວ່າຮັບຫຼືບໍ່ ແຕ່ວ່າຂໍໃຫ້ສະເໜີກັນໄປສາກ່ອນ. ບາງທີມີບ່ອນຜູ້ອື່ນຫຼາຍຢູ່ກໍບໍ່ຈັກ ຢາກສະໝັກກໍມີ ແຕ່ເຮົາຕອບວ່າໃຜຢາກສະໝັກ ບໍ່ມີຄົນສະໝັກແລ້ວກໍສະເໜີ ແລ້ວສະເໜີແລ້ວລະຈຶ່ງວ່າມັນມີຈັກຄົນທີ່ຢູ່ໃນອັນນັ້ນ ບັນຊີທີ່ສະເໜີຫັ້ນ ແລ້ວເຮົາຈຶ່ງຖາມເປັນບຸກຄົນວ່າຮັບບໍ່ ຮັບບໍ່ ຮັບບໍ່ ຮັບບໍ່ໄປ ແລ້ວມັນຈຶ່ງຊິແມ່ນອັນນ່າ ກົດເກນແທ້ໆ. ດຽວນີ້ຊື່ຂ້າພະເຈົ້າຈົດໄວ້. ຈົດໄວ້ແລ້ວໄດ້ສະເໜີເລີຍ. ເຊີນຕໍ່ໄປ. ກ່ອນຈະລິເລີ່ມນີ້ຈະຕ້ອງໄດ້ມີກຳມະການເນາະ ກຳມະການ ເພາະວ່າຜູ້ໃດຜູ້ຊິຈົດຊື່ຢູ່ໃນກະດານນີ້ນະ ເພາະວ່າຄັນຊັ້ນຂ້າພະເຈົ້າໂຄສົກນີ້ກະຮັບຜູ້ສະ ຂໍຜູ້ສະໝັກເນາະ. ຊິໄປຈົດຊື່. ຂໍເຊີນທ່ານບຸນຈະລຸນ ພຸດທະຂັນຕີ ຈາກຄານາດາ ເປັນຜູ້ຈົດໃນກະດານ ແລະ ບິກທີ່ຈະຈົດນັ້ນແມ່ນຢູ່ກັບສີຂາວ. ເວົ້າໄດ້ບໍ່ຄຳໜຶ່ງ? ເລີ່ມໄປຕໍ່ເນາະ ບໍ່ທັນເວົ້າເລື່ອງອັນນ່າ ເວົ້າກ່ຽວກັບເລື່ອງທີ່ສະເໜີ ເລື່ອງສະເໜີເນາະ ສະໝັກນີ້ນະ. ເຈົ້າ. ເພາະວ່າຂ້າພະເຈົ້າຄິດວ່າ ຜູ້ທີ່ຈະເປັນປະທານກອງປະຊຸມ ຈະຕ້ອງຮູ້ເລື່ອງໃຫ້ດີ ຮູ້ຈັກແຕ່ມື້ເລີ່ມມາຈົນຮອດປັດຈຸບັນນີ້ ແລ້ວສິບໂຄຕາແອ່ງແຕກກໍຕ້ອງຮູ້. ເພາະສະນັ້ນແຫຼະ ຈັ່ງມັນຊິນຳ ມັນຊິທັນກັບສະພາບການ. ຂ້າພະເຈົ້າຂໍສະເໜີອູນະ ຫຼືວ່ານາງບຸນທອນ ຫຼືວ່າທ່ານສົມເດດ ສອງຄົນ ເວລານັ້ນກໍໃຫ້ພວກທ່ານລົງຄະແນນເອົາ. ເພາະວ່າຄັນຄົນອື່ນທີ່ວ່າຍັງບໍ່ຮູ້ເຫດການຄັກ ຍັງບໍ່ຮູ້ບັນຫາຄັກ ມັນກໍຊິດຽວໃສ່ກອງປະຊຸມໄປໃນແງ່ລົບ ໃນທີ່ວ່າບໍ່ສົມບູນ ຫຼືວ່າຜູ້ໃດທີ່ຫາກມີແນວຄິດທີ່ວ່າຍັງຄຸມເຄືອ ຍັງອັນນີ້ກໍ ມັນກໍຊິ ກອງປະຊຸມເຮົານີ້ມັນກໍຊິບໍ່ດຳເນີນໄປໂດຍທີ່ເຮົາ ໂດຍເຮົາຕ້ອງການເນາະ. ສຳລັບ ຂໍສະເໜີມາດາມບຸນທອນ ຫຼືວ່າທ່ານສົມເດດສອງຄົນ ຂໍສະເໜີສອງຄົນ. ມີໜຶ່ງ ທ່ານຄຳໄຫຼເນາະ. ສຳລັບຂ້າພະເຈົ້າສ່ວນຕົວ ອັນນີ້ໃນນາມສ່ວນຕົວ ບໍ່ແມ່ນໃນນາມໂຄສົກເດີ ຂໍສະເໜີທ່ານຄຳໄຫຼ ເພາະວ່າທ່ານຄຳໄຫຼຫັ້ນ ສຸດແລ້ວນີ້ຖືກແຕ່ງຕັ້ງເນາະ ບໍ່ແມ່ນຖືກເລືອກຕັ້ງ ຖືກແຕ່ງຕັ້ງ ຕາມຂ້າພະເຈົ້າເຂົ້າໃຈ ຖືກແຕ່ງຕັ້ງໃຫ້ເປັນຮອງປະທານຂອງກຳມະການສາກົນ ແລ້ວທ່ານຄຳໄຫຼນີ້ຮູ້ເຫດການມື້ນັ້ນ ບໍ່ພຽງແຕ່ທ່ານສົມລິດຜູ້ດຽວ ຊິຮູ້ສະພາບການທັງໝົດ. ສຳລັບຂ້າພະເຈົ້າບໍ່ໄດ້ໄປຮ່ວມກອງປະຊຸມມື້ນັ້ນ ແລະ ເປັນປະທານກອງປະຊຸມມື້ນີ້ ແລະ ຊິຮູ້ສະພາບການໄດ້ດີ ແລະ ສຳລັບຂ້າພະເຈົ້າຂໍເປັນໂຄສົກ ກໍຈະຊ່ວຍປະທານຄືກັນໃນການຈັດແຈງກອງປະຊຸມນີ້ໃຫ້ເປັນລະບຽບຮຽບຮ້ອຍ. ຂໍເຊີນທ່ານອາກາດ ອິດທະວົງ ຈາກອົດສະຕາລີ. ຂອບໃຈນຳທ່ານ ປະຕິເສດເລີຍ ປະຕິເສດ. ຂ້າພະເຈົ້າເຫັນຜູ້ໜຶ່ງທີ່ວ່າມີຄຸນສົມບັດພໍ ແລ້ວກໍຮູ້ເລື່ອງນີ້ ຕິດຕາມເລື່ອງນີ້ມາ ແລ້ວກໍຄັນຊິວ່າຄຸນສົມບັດນີ້ກໍສູງເນາະ ເຄີຍເຮັດການຢູ່ສະຫະປະຊາຊາດ. ຂ້າພະເຈົ້າຂໍສະເໜີ ດຣ. ສິນວິໄລ. ອັນນັ້ນ ຂໍສະເໜີໃຫ້ຈົດໝົດທຸກຊື່ສາກ່ອນ ແລ້ວໃຫ້ຜູ້ກ່ຽວຫັ້ນຕອບວ່າຮັບຫຼືບໍ່ເນາະ. ໃຫ້ຈົດໄປເບິດໂລດເນາະ ຊື່ຂ້າພະເຈົ້າກໍຈົດໂລດ ແລ້ວຂ້າພະເຈົ້າກໍຂໍພິຈາລະນາຄືກັນ. ອັນນີ້ແມ່ນສຽງຂອງຂ້າພະເຈົ້າຕໍ່ຜູ້ອື່ນ ແຕ່ວ່າຜູ້ອື່ນຊິເລືອກເອົາ ພວກຂ້າພະເຈົ້າກໍຂໍຟັງສຽງກອງປະຊຸມເໝືອນກັນ. ຂໍເຊີນ ດຣ. ສິນວິໄລ ຈາກອາເມລິກາ. ຂອບໃຈນຳທ່ານກາດ ຮູ້ສຶກວ່າເປັນກຽດ ແຕ່ວ່າຂ້າພະເຈົ້າຮູ້ສຶກວ່າປະສົບການໃນການປະຊຸມເທື່ອນີ້ກັບມື້ອື່ນ ສຳລັບກຳມາທິການສາກົນນີ້ ເຂົາເຈົ້າບໍ່ມີປະສົບການພຽງພໍໃນພື້ນຖານຂອງ ເປັນມາແນວໃດ. ຂ້າພະເຈົ້າເອງຂໍຖອນ ຫຼືວ່າຂໍສະໜັບສະໜູນໃຫ້ທ່ານດຣ. ຄຳໄຫຼ. ຂໍຖອນແລ້ວ ຂໍຖອນ ຜູ້ກ່ຽວຂໍຖອນ. ໂອເຄ ຂີດໄວ້. ເອົາ ມີສະເໜີຜູ້ໃດແດ່ເນາະ? ຂໍສະເໜີທ່ານໃດເນາະ? ຄັນຊັ້ນ ອັນນ່າ ຄອນໄຊຜູ້ໜຶ່ງ ເພາະວ່າເປັນເຈົ້າພາບຢູ່ໃນສະຖານທີ່ນີ້. ຂ້າພະເຈົ້າຂໍປະຕິເສດກ່ອນ. ບໍ່ຂຽນຊື່ໃສ່ ບໍ່ຂຽນໃສ່ ບໍ່ຖອນໂຕເນາະ. ເຈົ້າ ມີຜູ້ໃດອີກບໍ່? ອີກ 3 ນາທີເນາະ. ສະເໜີທ່ານໃດອີກບໍ່ເນາະ ເປັນປະທານກອງປະຊຸມ? ສຳລັບຂ້າພະເຈົ້າກໍຂໍຖອນໂຕ ເພາະວ່າຄິດວ່າການຮັບຮູ້ຕໍ່ກອງປະຊຸມວັນທີ 24 ນີ້ກໍບໍ່ພໍ ແລ້ວກໍຊິມາຮັບປະກັນວ່າເຂົາເຈົ້າໄດ້ຕົກລົງກັນ ໄດ້ແຕ່ງຕັ້ງບໍ່ ຫຼືເລືອກຕັ້ງກັນແນວໃດ ຂ້າພະເຈົ້າກໍບໍ່ຊາບນຳ. ແລ້ວກໍຄິດວ່າທ່ານຄຳໄຫຼເປັນຜູ້ທີ່ຮູ້ສະພາບການດີ ຈະເປັນຜູ້ອະທິບາຍວ່າທີ່ທ່ານສົມລິດລາຍງານກອງປະຊຸມຜ່ານມາຫັ້ນ ເປັນໄປຢ່າງນັ້ນແທ້ບໍ່ ແລ້ວ ອັນນ່າ ນະໂຍບາຍການຈັດຕັ້ງທັງໝົດຂອງກຳມະການສາກົນນີ້ ເປັນດັ່ງທີ່ທ່ານສົມລິດໄດ້ລາຍງານແທ້ບໍ່? ຄິດວ່າທ່ານຄຳໄຫຼຄົງຈະອະທິບາຍໄດ້ດີກວ່າຂ້າພະເຈົ້າເນາະ. ຄັນເປັນຈັ່ງຊີ້ມາຮອດນີ້ນີ້ ຜູ້ສະເໜີ ຫຼືວ່າຜູ້ຖືກສະໝັກນີ້ແມ່ນຍັງເຫຼືອແຕ່ ດຣ. ຄຳໄຫຼ. ຢາກຂໍຖາມ ດຣ. ຄຳໄຫຼ ຕໍ່ກອງປະຊຸມ. ຂ້າພະເຈົ້າ ຄັນວ່າຫາກວ່າບັນຊີຫາກຢຸດຢູ່ບ່ອນນີ້ແລ້ວ ຂ້າພະເຈົ້າກໍແນ່ວ່າຂ້າພະເຈົ້າມີຄວາມສາມາດ ຮູ້ຈັກລະບຽບກອງປະຊຸມດີ ແລະ ແນ່ວ່າຈະຈູງ ອັນນ່າ ກອງປະຊຸມໄປຮອດ ອັນນ່າ ບັ້ນສຸດທ້າຍພຸ້ນແທ້. ແລະ ຂ້າພະເຈົ້າຊິວາງ ອັນນ່າ ລະບຽບ ອ່ານລະບຽບນັ້ນເລັກໆນ້ອຍໆ ຮູ້ຈັກໂລດວ່າຄັນຖ້າແມ່ນຂ້າພະເຈົ້າຫາກເປັນປະທານກອງປະຊຸມຢ່າງແທ້ຈິງ. ທີນີ້ຂ້າພະເຈົ້າຂໍຮັບເອົາ. ຂໍເຊີນກອງປະຊຸມ. ເອື້ອຍທອງສີມີຫຍັງ? ເອື້ອຍທອງສີມີຄຳສະເໜີ. ມີ ອັນນ່າ ສະເໜີ ອັນນ່າ ຊື່ທ່ານສົມລິດກັບມາດາມບຸນທອນ. ອັນນ່າ ທ່ານສົມລິດຖອນຕົວບໍ່? ປະຕິເສດ. ບໍ່ໄດ້ສະເໜີ. ຄືບໍ່ທັນໄດ້ຈົດໄວ້ຫັ້ນ. ຂ້າພະເຈົ້າຂໍສະເໜີທ່ານຄຳສອນ ເພິ່ນຊິຮັບບໍ່? ຜູ້ນີ້ກໍເປັນຄົນທີ່ວ່າມີຄວາມທ່ຽງທຳ ບໍ່ປາກບໍ່ເວົ້າ ບໍ່ຜິດຂ້ອງຕ້ອງຖຽງຜູ້ໃດ. ຂ້າພະເຈົ້າເຫັນມາມີຄຸນສົມບັດອັນດີຢູ່ໃນປະເທດຝຣັ່ງນີ້ ຂ້າພະເຈົ້ານັບຖື. ເປັນໄດ້ບໍ່? ຢ່າຟ້າວກ່ອນ. ເອົາເທົ່ານີ້ກ່ອນ. ມາດາມທອງສີສະເໜີວ່າ ຄືໄດ້ສະເໜີທ່ານ ມີຜູ້ສະເໜີທ່ານສົມລິດ ແມ່ນ ມີຜູ້ສະເໜີ ເຈົ້າສະໝັກ. ມີເຫລອ? ທ່ານສົມລິດ ເພິ່ນໄດ້ສະເໜີ ທ່ານສົມລິດ ທຳມະວາວົງ ຖືກສະເໜີຜູ້ໜຶ່ງແມ່ນລະ ທ່ານສົມລິດ. ແລ້ວຕໍ່ໄປແມ່ນທ່ານຄຳສອນ ທ່ານສົມລິດສະເໜີເນາະ. ຄຳສອນ. ເຈົ້າ. ທ່ານຄຳສອນສະໝັກ ຂ້າພະເຈົ້າຂໍຖອນຕົວ. ຂໍຖາມຄຳເຫັນທ່ານຄຳສອນ. ຂໍໃຫ້ ອັນນ່າ ຕອບຄຳເຫັນຕໍ່ກອງປະຊຸມ. ສະບາຍດີ ທ່ານຜູ້ມີກຽດທີ່ເຄົາລົບທີ່ຮັກແພງ. ຂ້າພະເຈົ້າຂໍຂອບໃຈທ່ານສົມລິດເປັນຢ່າງສູງທີ່ໄດ້ສະເໜີຂ້າພະເຈົ້າໃນນາມກອງປະຊຸມມື້ນີ້. ແຕ່ວ່າເຖິງຢ່າງໃດກໍດີ ຂ້າພະເຈົ້າຂໍປະຕິເສດວ່າ ຂ້າພະເຈົ້າບໍ່ໄດ້ຕິດຕາມເລື່ອງນີ້ມາຕັ້ງແຕ່ຕົ້ນ. ດັ່ງນັ້ນ ຂ້າພະເຈົ້າຂໍຖອນຕົວ. ທ່ານຄຳສອນຖອນຕົວ, ທ່ານນາຍລຶກອອກເນາະ. ຄັນຍັງເຫຼືອແຕ່ສອງທ່ານ, ທ່ານສົມລິດ ແລະ ທ່ານຄຳໄຫຼ. ບໍ່ ຄັນຖອນຕົວແລ້ວ ຍາສົມລິດຖອນຕົວ. ທ່ານສົມລິດກໍຖອນ. ບໍ່ ຄັນທ່ານຄຳສອນ ທ່ານຄຳສອນ ຂ້າພະເຈົ້າເຂົ້າໃຈ. ຍັງເຫຼືອສອງທ່ານ, ທ່ານຄຳສອນ ແລະ ທ່ານ ເພິ່ນບໍ່ຮັບ. ຄັນມີສອງທ່ານ ທັງສອງນີ້ຊິໄດ້ມີການເລືອກຕັ້ງໃນປ່ອນບັດ ຈຳເປັນເນາະ ເພາະວ່າບໍ່ໄດ້ຍົກມືກໍລະນີ. ຄັນຊັ້ນແລ້ວແມ່ນວ່າຊິໄດ້ມີການປ່ອນບັດ. ກໍປ່ອນບັດຊະ ເພາະວ່າບາງຄົນບໍ່ຢາກໃຫ້ຮູ້ກໍມີເດ້. ເຈົ້າ. ປ່ອນບັດຕ້ອງປ່ອນແບບພິທີທາງລັບ. ທາງລັບ. ເຈົ້າ ປ່ອນບັດທາງລັບ. ດຽວນີ້ພວກເຮົາ ເຈົ້າ ຂຽນເຈ້ຍຊະ ຜູ້ໃດຊື້ກໍແຕ່ ອັນນ່າ ຂໍໃຫ້ຄະນະ ອັນນ່າ ໜ່ວຍເລຂາກຽມເອົາເຈ້ຍ ນີ້ແຫຼະອາສາສະໝັກ. ເຈົ້າ ແລ້ວເຈ້ຍນີ້ ອັນນ່າ ກ່ອນອື່ນນີ້ຈະໄດ້ແຕ່ງຕັ້ງຄະນະກຳມະການປ່ອນບັດເລືອກຕັ້ງເນາະ ເພາະວ່າມີທ່ານບຸນຈະລຸນຜູ້ດຽວ. ແລ້ວມີຈັກທ່ານອີກຢາກສະໝັກ? ມາຊ່ອຍແດ່ ສອງຄົນ. ທ່ານໃດສະໝັກເນາະ? ທ່ານສິດທິພອນຈາກອົດສະຕາລີ ຂໍເຊີນ. ສິດທິພອນ ສິດທິເດດ ຈາກອົດສະຕາລີ ເປັນກຳມະການເລືອກຕັ້ງ. ມີທ່ານໃດອີກສະໝັກເປັນກຳມະການເລືອກຕັ້ງ? ອີກທ່ານໜຶ່ງ ຂໍການສະໝັກ ຄວາມສະໝັກໃຈ. ເຈົ້າ ແລ້ວອັນນ່າ ຖ້າວ່າບໍ່ມີກໍຊິໄດ້ມີແຕ່ສອງທ່ານເດ້ເນາະ ຄັນສອງທ່ານເຮົາກໍໃຊ້ການໄດ້. ແລ້ວບາດນີ້ ກໍລະນີນີ້ ຮະ ຢາກສະເໜີໜ້ອຍໜຶ່ງເດີ. ເຈົ້າ ຂໍເຊີນທ່ານອັນນ່າ ເຈົ້າທອງສຸກ ອອກຄຳເຫັນ. ສະບາຍດີທຸກທ່ານ. ຂ້າພະເຈົ້າກໍຍັງເລັກຍັງນ້ອຍເນາະ ອາຍຸສ່ຳນີ້ແຫຼະ 50 ປີແລ້ວ ກໍບໍ່ເຖົ້າບໍ່ແກ່ດອກ. ກໍຢາກຖາມທ່ານຄຳໄລໜ້ອຍໜຶ່ງ ເພາະວ່າເລື່ອງເຮັດລາຍການທີ່ວ່າກັບບ້ານກັບເມືອງ ຜູ້ຂ້າກໍໄດ້ເຮັດເລັກໆນ້ອຍໆ ນຳທ່ານສົມລິດ ແຕ່ກໍຮູ້ນິໄສ ຮູ້ຄວາມຈິງທີ່ວ່າການຜ່ານມາໃນການຕໍ່ສູ້ຂອງລາວ ຫຼືວ່າການຈັດຕັ້ງຕ່າງປະເທດ ແຕ່ວ່າຢາກໃຫ້ທ່ານນັ້ນໃຫ້ຄວາມຄິດຄວາມເຫັນ ສະເພາະພີ່ນ້ອງຜ່ານມານີ້ ໃນໄລຍະ 23 ປີ 30 ປີທີ່ຜ່ານມາ ທີ່ວ່າໄດ້ເຮັດໄດ້ທຳກັບທ່ານສົມລິດນີ້ ທ່ານມີຫຍັງແດ່ທີ່ມາ tirer les conclusions ໃຫ້ຂ້າພະເຈົ້າຮັບຮູ້ແດ່ ເພາະວ່າກໍຢາກຮູ້ນຳການທຳນະ ທີ່ວ່າຜ່ານມາ ແລ້ວຢາກສົ່ງຕໍ່ໄປຊິເຮັດຈັ່ງໃດ ຂໍໃຫ້ຮັບຮູ້ແດ່. ແມ່ນແລ້ວ. ອັນນ່າ ຄັນເປັນຈັ່ງຊີ້ ອັນຂໍສະເໜີຈັ່ງຊີ້ ສອງທ່ານຫັ້ນ ກຳມະການນີ້ ຂໍໃຫ້ເອົາເຈ້ຍຢູ່ທາງຫຼັງ ຢູ່ບ່ອນພິມຫັ້ນ ມີລາຍເຊັນຂອງອັນນ່າ ຂໍສະເໜີໃຫ້ທ່ານບຸນຈະລຸນເປັນຜູ້ເຊັນ ໝາຍວ່າເຈ້ຍນີ້ປອມບໍ່ໄດ້ ມີລາຍເຊັນຜູ້ກ່ຽວ ແລ້ວຈຶ່ງຄ່ອຍຢາຍໃຫ້ພວກທ່ານທີ່ຈະອອກສຽງນັ້ນ ແລ້ວແກັດເລືອກຕັ້ງຫັ້ນ ແກັດສີອັນນ່າ ສີຊ້ຳໆຢູ່ທາງຫຼັງຫັ້ນ ຂໍໃຫ້ກຳມະການເອົາມາໄຂໃຫ້ທີ່ປະຊຸມເຫັນວ່າບໍ່ມີເຈ້ຍຫຍັງຢູ່ໃນແລ້ວ ຈຶ່ງໃຫ້ປ້ອນເນາະ. ບາດນີ້ກ່ອນອື່ນໝົດ ຂໍສະເໜີທ່ານຄຳໄຫຼອະທິບາຍປະຫວັດທີ່ມາ ແລະ ຜົນງານຕ່າງໆຂອງທ່ານ ຫຼື ການນຳພາ ຫຼື ບົດຮຽນຕ່າງໆ ຂໍເຊີນ. ຂໍຂອບໃຈ. ຂ້າພະເຈົ້າຢູ່ລາວ ຂ້າພະເຈົ້າກໍເປັນອະທິບໍດີສະຖາບັນສຶກສາວິຊາຄູ ແລະກໍເປັນທີ່ເຂົາເອີ້ນວ່າ homologue ໝາຍວ່າຜູ້ຄຽງບ່າຄຽງໄຫຼ່ຂອງ expert de l'UNESCO ແລະຂ້າພະເຈົ້າຕັ້ງການສຶກສາຊັ້ນສູງຢູ່ທີ່ດົງໂດກ ໝາຍວ່າສຶກສາວິຊາຄູຊັ້ນສູງ ໝາຍວ່າຈັດສັນອາຈານຂຶ້ນມາ ແຕ່ທີ່ເຮົາກໍມີແຕ່ຄູຊັ້ນປະຖົມ ຕໍ່ມານີ້ຂ້າພະເຈົ້າກໍເຮັດຮອດຄູຊັ້ນປະລິນຍາ. ຕອນນັ້ນຂ້າພະເຈົ້າກໍ 1972 ແລ້ວຖືກມາຮຽນຕໍ່ອີກ ມາຮຽນເອົາດັອກເຕີ. ພໍດີຂ້າພະເຈົ້າຈົບ 1974 ກໍຈົບດັອກເຕີດ້ານການທຽບສຶກສາ ການສຶກສາຕ່າງໆໃນໂລກ. ນອກຈາກນັ້ນແລ້ວຂ້າພະເຈົ້າກໍຂໍຢູ່ການາດາ ເພາະວ່າຂ້າພະເຈົ້າຈະກັບໄປ ບັດໝູ່ກອງ ບັດກັບອອກມາ ອາດຊິສວນທາງກັບໝູ່ກອງ ຂ້າພະເຈົ້າກໍເລີຍວ່າຢູ່ການາດາ ແລ້ວກໍຂ້າພະເຈົ້າໄດ້ຮັບ ເພິ່ນຖືກຮັບເອົາ. ຕອນນັ້ນ 1976 ຂ້າພະເຈົ້າກໍໄປເປັນນັກຄົ້ນຄວ້າການສຶກສາວິຊາຄູຊັ້ນສູງ ແລ້ວກໍໄປເປັນອະທິບໍດີຂະແໜງການສຶກສາມະຫາວິທະຍາໄລລັດເກເບັກ. ນອກນັ້ນຂ້າພະເຈົ້າກໍສອນອີກ ເພາະວ່າມາຢູ່ພຸ້ນມັນຕ້ອງໄດ້ສອນໃຫ້ໄດ້ ຄົ້ນຄວ້າກໍໃຫ້ໄດ້ ປົກຄອງກໍໃຫ້ໄດ້ ໝາຍວ່າຂ້າພະເຈົ້າເຮັດທັງສາມອັນ. ແລ້ວເວລາທີ່ 25 ປີທີ່ຂ້າພະເຈົ້າຢູ່ມະຫາວິທະຍາໄລໂຕນີ້ ຂ້າພະເຈົ້າຖືກແຕ່ງຕັ້ງແລ້ວແຕ່ງຕັ້ງອີກ ເປັນອະທິບໍດີຢູ່ຫັ້ນ 20 ປີ ທັງສອນ ທັງປົກຄອງ ທັງຄົ້ນຄວ້າວິຊາຕ່າງໆໃນການສຶກສາ ແລ້ວກໍນອກນັ້ນກໍຍັງໄດ້ໄປປະຊຸມຫຼາຍບ່ອນຫຼາຍທີ່ ປະຊຸມມະຫາວິທະຍາໄລຫຼາຍບ່ອນ ເພື່ອວ່າພວກ ເຊັນແລ້ວເນາະ ອາຈານ ມີລາຍເຊັນທ່ານບຸນຈະລຸນ ອາຈານມະຫາວິທະຍາໄລຈະຕ້ອງໄດ້ຄົ້ນຄວ້າຢູ່ເປັນປະຈຳ ຕ້ອງມີລາຍເຊັນກຳມະການ ເພື່ອບໍ່ໃຫ້ ຊັ້ນມັນປອມເດ້ ຊັກຊ້າໃນການຄວນເຄື່ອນໄຫວໃນການອັນນ່າຄືບໜ້າຂອງວິທະຍາສາດ. ຕ້ອງເຊັນ. ຕະຫຼອດທີ່ເປັນອະທິບໍດີຢູ່ຫັ້ນ ຂ້າພະເຈົ້າກໍໄດ້ກຳກັບການປົກຄອງ ກຳກັບການກອງປະຊຸມຢູ່ຈັກ 4 ປີຢູ່ເປັນເນື່ອງນີ້ ແລ້ວກອງປະຊຸມນີ້ກໍບໍ່ແມ່ນຢູ່ກອງປະຊຸມນີ້ ຂ້າພະເຈົ້າກໍກ່ອນຢູ່ກອງປະຊຸມລັດຖະບານເກເບັກ ຂ້າພະເຈົ້າກໍໄດ້ຢູ່ຫັ້ນ ກອງປະຊຸມລັດຖະບານການາດາ ຂ້າພະເຈົ້າໄດ້ເຂົ້າໄປຫຼາຍເທື່ອ ແລະ ຂ້າພະເຈົ້າກໍ ຕາງໜ້າລາວ. ນອກນັ້ນ ນອກຈາກອັນນີ້ແລ້ວ ຂ້າພະເຈົ້າກໍເປັນປະທານສະມາຄົມ ເລື່ອງສະມາຄົມ ຂ້າພະເຈົ້າເປັນປະທານສະມາຄົມນັກສຶກສາສາກ່ອນ. ບາດ 1972 1975 ນີ້ ຂ້າພະເຈົ້າເປັນປະທານສະມາຄົມຊາວລາວການາດາ. ຕໍ່ມາຂ້າພະເຈົ້າກໍຕັ້ງສະຫະພັນສະມາຄົມລາວ ສະຫະພັນສະມາຄົມລາວການາດາ ກໍແມ່ນຂ້າພະເຈົ້າເປັນປະທານຈົນຮອດທຸກວັນນີ້. ແລ້ວຢູ່ອາເມລິກາ ຂ້າພະເຈົ້າກໍເປັນປະທານສະຫະພັນສະມາຄົມ ຊຶ່ງເຂົາເອີ້ນວ່າລາວລຸ່ມ ທົ່ວສະຫະລັດ. ດ້ານການສຶກສາ ດ້ານການເມືອງທີ່ຂ້າພະເຈົ້າຕິດຕາມມານີ້ ຕັ້ງແຕ່ 1975 ມານີ້ ຂ້າພະເຈົ້າບໍ່ໄດ້ລົດລະ ຢູ່ໃນຫຼາຍພັກ ຢູ່ໃນຫຼາຍພວກ ອັນໃດເພິ່ນຕົກໄປ ຂ້າພະເຈົ້າກໍຕົກໄປ ເພິ່ນຂຶ້ນມາ ຂ້າພະເຈົ້າກໍມາຂໍຊ່ວຍ ຂ້າພະເຈົ້າກໍຊ່ວຍຄືກັນ. ຂ້າພະເຈົ້າກໍຢູ່ໃນຄະນະທ່ານນາຍພົນພູມີ ຕໍ່ມາກໍຢູ່ໃນຄະນະທ່ານຄຳໝັ້ນ ຢູ່ອາລາໄມ. ຕໍ່ມາຂ້າພະເຈົ້າກໍຍັງເຂົ້າໄປຢູ່ໃນອັນນາມະຫາພຸຍອີກ. ເພາະສະນັ້ນຂ້າພະເຈົ້າຈຶ່ງວ່າເພິ່ນຮ້ອງມາ ເມື່ອເວລາມີບ່ອນວ່າງ ວ່າອາໄສຂ້າພະເຈົ້າ ຂ້າພະເຈົ້າກໍໄປສະແດງຄວາມສາມາດຂອງຂ້າພະເຈົ້າຢູ່ບ່ອນນັ້ນ. ອັນນີ້ແມ່ນການເມືອງບໍ່ໄດ້ທໍ້ຖອຍ. ຂ້າພະເຈົ້າກໍເປັນປະທານທີ່ຕ້ອນຮັບລາຊະວົງນີ້ສອງຄັ້ງຢູ່ການາດາ ແລະ ນອກນັ້ນຂ້າພະເຈົ້າກໍໄປປະຊຸມຫຼາຍແຫ່ງຫຼາຍຫົນນຳເພິ່ນຢູ່ຕະຫຼອດມາ. ອັນນີ້ແຫຼະອັນປະຫວັດໂດຍຫຍໍ້ໆ. ແລ້ວນອກນັ້ນຂ້າພະເຈົ້າກໍຂຽນປຶ້ມ Mémoires politiques ຂອງພະນະທ່ານ ງູນ ສະເນັດກອນ ຊຶ່ງແມ່ນຂ້າພະເຈົ້າຂຽນ ກ່ອນເພິ່ນຊິເສຍ ຂ້າພະເຈົ້າກໍໄວ້ທີ່ໃບເມື່ອທີ່ໄດ້ຂຽນໄວ້. ອັນນັ້ນແມ່ນຂອງຂ້າພະເຈົ້າທີ່ໄດ້ເຮັດມາ. ເລື່ອງການເມືອງ ຂ້າພະເຈົ້າກໍບໍ່ໄດ້ທໍ້ຖອຍ, ການນານາສັງຄົມ ຂ້າພະເຈົ້າກໍບໍ່ໄດ້ທໍ້ຖອຍ ແລະ ເລື່ອງວິທະຍາສາດ ການສຶກສາຕ່າງໆ ຂ້າພະເຈົ້າກໍບໍ່ໄດ້ຖອຍ. ອັນນີ້ແຫຼະ ຂ້າພະເຈົ້າຈຶ່ງວ່າຕິດຕາມມາເລື້ອຍໆ. ຂ້າພະເຈົ້າແຕ່ງຕັ້ງເອງປີກາຍນີ້ ກໍບໍ່ໄດ້ ໃຜກໍບໍ່ໄດ້ຊີ້ມືດອກ. ແລ້ວກໍແມ່ນທ່ານສົມລິດເອງແຕ່ງຕັ້ງໃຫ້ຂ້າພະເຈົ້າວ່າ ທ່ານໃຫ້ເປັນປະທານກຳມະການປະຊາທິປະໄຕໃນລາວ. ຂ້າພະເຈົ້າກໍບໍ່ມີ ບໍ່ທັນໄດ້ຕອບ ວ່າຮັບບໍ່ຮັບກໍບໍ່ທັນໄດ້ຕອບ ເວລາມັນເບິດກ່ອນ. ແລ້ວນອກນັ້ນກໍຂ້າພະເຈົ້າຖືກແຕ່ງຕັ້ງໃຫ້ເປັນຮອງປະທານສາກົນເພື່ອປະຊາທິປະໄຕໃນລາວ ຮອງ ດຣ. ສົມບູນ. ຂ້າພະເຈົ້າກໍບໍ່ໄດ້ຕອບໄປຫຍັງ ເພາະວ່າມັນໝົດເວລາ. ແລ້ວອອກໄປ ອອກຈາກນັ້ນໄປແລ້ວ ຂ້າພະເຈົ້າກໍບໍ່ໄດ້ຖອນຕົວຄືກັນ ເພາະວ່າຂ້າພະເຈົ້າກໍຮັກທ່ານສົມລິດຄືກັນ. ຂ້າພະເຈົ້າກໍແນ່ວ່າທ່ານສົມລິດຄືຊິເຮັດໄດ້. ແລ້ວກໍຕໍ່ມາຂ້າພະເຈົ້າກໍບໍ່ໄດ້ເຮັດຫຍັງ ແຕ່ຂ້າພະເຈົ້າກໍເປັນໜ້າອາຍຢູ່ ແຕ່ວ່າຖືຮັບໜ້າທີ່ອັນໃຫຍ່ໂຕ ຂ້າພະເຈົ້າບໍ່ໄດ້ເຮັດຫຍັງໝົດ. ແລ້ວກໍທ່ານ ດຣ. ສົມບູນໜີໄປ ຂ້າພະເຈົ້າກໍບໍ່ຮູ້ຈັກອີກ. ບາດແລ້ວພາຍລຸນຫຼັງມາຫຼາຍຄົນ ດຣ. ສົມບູນກໍໂທໄປຫາຂ້າພະເຈົ້າວ່າ ເຮົາອອກແລ້ວເດ້ວ່າຊັ້ນ. ຫ້ວຍ ອອກໄປຍັງບໍ່ບອກກັນເດ້ວ່າ ເພິ່ນກໍວ່າບໍ່ມີເວລາໄດ້ບອກວ່າຊັ້ນ. ຂ້າພະເຈົ້າກໍ ກໍບໍ່ເປັນຫຍັງ ແຕ່ວ່າຂ້ອຍຈະບໍ່ອອກ ຂ້ອຍຈະຢູ່ໄປນາທີສຸດທ້າຍຊະກ່ອນ. ເວລາກໍບໍ່ມີເທົ່າໃດ ແຕ່ວ່າຂ້ອຍຈະຢູ່ໄປຊະກ່ອນ ຈົນຮອດກອງປະຊຸມມື້ນີ້. ເພາະສະນັ້ນຈຶ່ງຂ້າພະເຈົ້າຈຶ່ງມາຮອດມື້ນີ້ ໃນການຕັ້ງອັນນາກອງປະຊຸມຕົວນີ້ເອງ. ຂໍຂອບພະຄຸນໃຈ.